ພຽງ 9 ເດືອນ, ຫຼວງພະບາງເກັບລາຍຮັບໄດ້ເກີນແຜນປີແລ້ວ 0.44%. ກອງປະຊຸມສະຫຼຸບການຈັດຕັ້ງປະຕິບັດແຜນງົບປະມານໃນ 9 ເດືອນຕົ້ນປີ ແລະ ວາງທິດທາງແຜນການທ້າຍປີ 2025 ຂອງແຂວງຫຼວງພະບາງ ໄດ້ຈັດຂຶ້ນໃນວັນທີ 16 ຕຸລາ 2025 ນີ້ ໂດຍເປັນປະທານຂອງທ່ານ ບຸນເຫຼືອ ສິນໄຊວໍລະວົງ ຮອງເຈົ້າແຂວງຫຼວງພະບາງ. ມີຜູ້ຕາງໜ້າພະແນກການ, ກົມກອງ, ບັນດາເມືອງ ແລະ ນະຄອນຫຼວງພະບາງເຂົ້າຮ່ວມ. ທ່ານ ຈິນດາວົງ ໂພສີຄຳ ຫົວໜ້າພະແນກການເງິນແຂວງ ໄດ້ໃຫ້ຮູ້ວ່າ, ຜ່ານມາຄະນະນຳພະແນກການເງິນ ໄດ້ຈັດຕັ້ງປະຕິບັດໜ້າທີ່ຕາມພາລະບົດບາດ ດ້ວຍການເພີ່ມທະວີການນຳພາຊີ້ນຳສາມສາຍຕັ້ງໃນການເຮັດໜ້າທີ່ຂອງຕົນ ດ້ວຍຄວາມຮັບຜິດຊອບສູງ ເພື່ອແກ້ໄຂວຽກງານເສດຖະກິດການເງິນ ອັນພົ້ນເດັ່ນແມ່ນການຈັດເກັບລາຍຮັບໄດ້ 1,207 ຕື້ກວ່າກີບ ຈາກແຜນເບື້ອງຕົ້ນ 1,202 ຕື້ກວ່າກີບ. ໝາຍຄວາມວ່າ 9 ເດືອນຂອງປີ, ຫຼວງພະບາງສາມາດເກັບລາຍຮັບໄດ້ເກີນແຜນປີ 2025 ຈຳນວນ 0.44% ຂອງແຜນປີ. ໃນນີ້ລາຍຮັບຜູ້ສູນກາງປະຕິບັດໄດ້ 35 ຕື້ກວ່າກີບ, ເທົ່າກັບ 71.35% ຂອງແຜນປີ. ລາຍຮັບພາສີ 35 ຕື້ກວ່າກີບ, ເທົ່າກັບ 71.35% ຂອງແຜນປີ. ລາຍຮັບຈາກການຂາຍໄມ້ຍຶດ 1 ຕື້ 53 ລ້ານກີບ, ສ່ວນລາຍຮັບຜູ້ທ້ອງຖິ່ນປະຕິບັດໄດ້ເກືອບ 1,172 ຕື້ກີບ, ເທົ່າກັບ 101.70% ຂອງແຜນປີ. ໃນນີ້ສ່ວຍສາອາກອນ 1,007 ຕື້ກວ່າກີບ, ເທົ່າກັບ 103.82% ຂອງແຜນປີ. ລາຍຮັບຊັບສິນຂອງລັດ 164 ຕື້ກວ່າກີບ, ເທົ່າກັບ 91.30% ຂອງແຜນປີ. ລາຍຮັບວິສາຫະກິດລັດລົງທຶນ ແລະ ປະກັນໄພ 466 ລ້ານກວ່າກີບ, ເທົ່າກັບ 19.44% ຂອງແຜນປີ ແລະ ລາຍຮັບອື່ນໆ 120 ລ້ານກວ່າກີບ. ສຳລັບດ້ານລາຍຈ່າຍ, ແຜນລາຍຈ່າຍທັງໝົດທົ່ວແຂວງ 1,094 ຕື້ກວ່າກີບ, ປະຕິບັດໄດ້ 715 ຕື້ກວ່າກີບ, ເທົ່າກັບ 65.39%, ໂດຍເລັ່ງໃສ່ບຸລິມະສິດການເບີກຈ່າຍເງິນເດືອນ. ໂອກາດນີ້, ທ່ານ ບຸນເຫຼືອ ສິນໄຊວໍລະວົງ ໄດ້ມີຄຳເຫັນ ເນັ້ນໃຫ້ຜູ້ເຂົ້າຮ່ວມພ້ອມກັນຄົ້ນຄວ້າປະກອບຄຳເຫັນ ເພື່ອຊອກໃຫ້ເຫັນທ່າແຮງທີ່ບົ່ມຊ້ອນ ເຮັດໃຫ້ການເກັບລາຍຮັບຈາກຫົວໜ່ວຍທຸລະກິດທີ່ມີລາຍຮັບໝັ້ນຄົງ, ເພື່ອເຮັດໃຫ້ການຈັດເກັບລາຍຮັບຂອງແຂວງມີຄວາມຍືນຍົງ, ຊຸກຍູ້ໃຫ້ບັນດາຜູ້ປະກອບການ ແລະ ປະຊາຊົນບັນດາເຜົ່າທີ່ເຮັດທຸລະກິດຂະໜາດນ້ອຍ ມີຄວາມຮັບຮູ້, ເຂົ້າໃຈຕໍ່ພັນທະພາສີອາກອນ, ໂດຍສະເພາະລະບຽບຂອງອາກອນຊົມໃຊ້ ອັນເປັນການຈັດເກັບອາກອນຈາກຜູ້ໃຊ້ບໍລິການເຂົ້າງົບປະມານຂອງລັດ ໂດຍບໍ່ມີຜົນກະທົບຕໍ່ຜູ້ປະກອບການ ແລະ ປະຊາຊົນບັນດາເຜົ່າຜູ້ດຳເນີນທຸລະກິດ ແລະ ອື່ນໆ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.